ກິດໂສ ມະນຸດສະປະຕິລາໂພ ກິດສັງ ມັດຈານະຊີວິຕັງ ກິດສັງ ສັດທຳມະສະວະນັງ ກິດໂສ ພຸດທານະມຸບປາໂທ. ການຈະໄດ້ຄວາມເປັນມະນຸດນັ້ນຍາກ, ຊີວິດຂອງມະນຸດທັງຫຼາຍເປັນຢູ່ຍາກ. ການຈະໄດ້ຟັງພະສັດທຳເປັນຂອງຍາກ. ການບັງເກີດຂຶ້ນແຫ່ງພະພຸດທະເຈົ້າທັງຫຼາຍເປັນສິ່ງເກີດຂຶ້ນໄດ້ຍາກ. ນະມັດຖຸລັດຕະນະຕະຍັດສະ, ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ຂໍໂອກາດຄະນະສົງໃນການກ່າວທຳ. ເພາະເຫດທີ່ສຽງປ່າວປະກາດວ່າ ພຸດໂທ ພຸດໂທ ຫາຟັງໄດ້ຍາກຍິ່ງໃນໂລກ, ຄວາມເປັນພະພຸດທະເຈົ້າຈະຕ້ອງກ່າວຫຍັງ? ດັ່ງນັ້ນ ສາທຸຊົນຜູ້ມີປັນຍາ, ຜູ້ປາດຖະໜາປະໂຫຍດສຸກມີປະການຕ່າງໆ, ຈົ່ງນອບນ້ອມພະພຸດທະເຈົ້າພະອົງນັ້ນ, ຜູ້ຊົງໄວ້ເຊິ່ງປະໂຫຍດອັນໜ້າປາດຖະໜາ. ຜູ້ທີ່ເທວະດາ ແລະ ມະນຸດພາກັນບູຊາ, ຜູ້ຊົງບໍ່ມີໄພ, ຜູ້ຊົງເປັນທັກຂິເນຍະ, ຜູ້ຊົງຍັງຄວາມຍິນດີໃຫ້ຈະເລີນແກ່ສັດໂລກ, ຜູ້ຊົງມີພະກຳລັງສິບ, ຜູ້ຊົງບໍ່ມີໃຜສະເໝີເໝືອນເປັນນິດເທືອນ. ຂໍສະແດງຄວາມເຄົາລົບຄະນະສົງ, ມີພະອາຈານແສນດອນເປັນປະທານ. ຂໍຄວາມສະແດງຄວາມນັບຖືເພື່ອນສາທະນິກທຸກທ່ານ. ຂໍຄວາມສຸກສະບາຍດີຈົ່ງມີແກ່ສາມະເນນ ແລະ ພໍ່ຄ້າແມ່ຂາວ ອອກຕົນຍາດໂຍມສາທຸຊົນທັງຫຼາຍ ທີ່ໃຝ່ບຸນໃຝ່ກຸສົນມາຮ່ວມງານປະພຶດປະຕິບັດທຳໃນສະຖານທີ່ແຫ່ງນີ້ເນາະ. ເພື່ອເປັນການສະດວກໃນການຟັງທຳມະເທດສະນາ, ກໍຂໍທ່ານທັງຫຼາຍຟັງທຳດ້ວຍຄວາມເຄົາລົບ, ບໍ່ຕ້ອງພະນົມມືກໍໄດ້. ກໍຖືວ່າເປັນວາລະດີໂອກາດດີເນາະ ທີ່ທາງຄະນະສົງຄູບາອາຈານເພິ່ນມີມະຕິໃຫ້ອາດຕະມາພາບໄດ້ນຳພະທຳຄຳສອນຂອງພະສຳມາສຳພຸດທະເຈົ້າມາກ່າວໃຫ້ເຮົາທ່ານທັງຫຼາຍໄດ້ສະດັບຮັບຟັງ ເພື່ອເສີມສ້າງສັດທາ, ສິນ, ສຸຕະ, ຈາຄະ, ປັນຍາ ໃຫ້ແກ່ກ້າ ຄວນຄ່າແກ່ການຈະປະຫັດປະຫານກິເລດເປັນສະໝຸດເສທະປະຫານ, ຕັດຂາດແລ້ວຂາດເລີຍ, ບໍ່ຕ້ອງກັບມາເກີດອີກໃນຂັນທະສັນດານເນາະ, ເພື່ອຈະພົ້ນໄປຈາກທຸກໃນວັດຕະສົງສານ. ກໍມີແຕ່ວິທີໃນການຝຶກຝົນອົບຮົມຈິດໃຈເນາະ, ຕາມພະທຳຄຳສອນຂອງພະສຳມາສຳພຸດທະເຈົ້າທີ່ເພິ່ນປະກາດໄວ້ດີແລ້ວນີ້ເທົ່ານັ້ນ. ທາງອື່ນແມ່ນບໍ່ມີເດ້ເນາະ. ຖ້າເຮົາທ່ານທັງຫຼາຍຕ້ອງການພົ້ນໄປຈາກຄວາມທຸກເນາະ ໃນວັດຕະສົງສານເນາະ ເພື່ອຈະກະທຳໃຫ້ແຈ້ງພະນິບພານ, ບໍ່ມີທາງອື່ນເນາະ. ຈະໄປຫາເທວະດາມານພົມໄປກະ ເຂົາກໍບອກບໍ່ໄດ້, ເພາະວ່າເຂົາເຈົ້າເຫຼົ່ານັ້ນກໍຍັງຕິດຂ້ອງຢູ່ໃນວັດຕະສົງສານ. ມີແຕ່ອົງພະສາສະດາ ຄືພະສຳມາສຳພຸດທະເຈົ້າ ຫຼື ສິດສາວົກຂອງເພິ່ນເທົ່ານັ້ນ ທີ່ຈະແນະນຳຫົນທາງໃຫ້ເຮົາພົ້ນຈາກທຸກໄດ້. ກໍຖືວ່າເປັນຕາໜ້າອະນຸໂມທະນາເນາະ ທີ່ມີຍາດໂຍມສາທຸຊົນຫຼາຍຜູ້ຫຼາຍຄົນມາຮ່ວມປະພຶດງານປະຕິບັດທຳໃນສະຖານທີ່ແຫ່ງນີ້ໃນເວລານີ້, ເພາະວ່າທາງອາຈານເພິ່ນຈັດນີ້ກະຖືວ່າເປັນການພິສູດເນາະ, ພິສູດຜູ້ມາປະຕິບັດທຳນະວ່າໃຈແທ້ບໍ່? ຖ້າວ່າພາສາທາງເຮົານະ ທີ່ວ່າຢາກພົ້ນຈາກທຸກນີ້ແທ້ບໍ່ ຫຼືວ່າເວົ້າຊື່ໆເນາະ? ບາງຄົນກໍວ່າຢາກພົ້ນຈາກທຸກຢູ່ເດ້ ແຕ່ວ່າເວລາມີງານບຸນງານປະຕິບັດທຳ ໃຫ້ທານຮັກສາສິນນີ້ ເຂົາເຈົ້າບໍ່ຄ່ອຍມາເນາະ, ກໍໄປຕາມອຳເພີໃຈນະ, ໄປຕາມອຳນາດຂອງກິເລດ. ມື້ນີ້ເປັນມື້ສະຫຼອງປີໃໝ່ ຫົດນ້ຳ ກິນເຫຼົ້າກິນເບຍ ເຮຮາປາຕີ້ກັບໝູ່ກັບຄູ່ຊີ້ນະ, ກໍຈະໄປທາງພຸ້ນເດ້ສ່ວນຫຼາຍນະ. ມີແຕ່ສ່ວນໜ້ອຍໆເນາະ ທີ່ຈະມາ. ອັນນີ້ກໍຖືວ່າເກີນຄາດເນາະ, ຕາມທີ່ອາດຕະມາພາບຮູ້ຂ່າວ ໂອ້ ຮອດ 20 ຢູ່ບໍ່ຊີ້ນະ, ຮອດ 10 ຢູ່ບໍ່, ຊິມີແຕ່ຄູບາອາຈານນີ້ບໍ່ຊີ້ນະ. ເຫັນຫຼາຍກໍ ໂອ້ ມີແຕ່ອະນຸໂມທະນາບຸນເນາະ ນຳອອກຕົນຍາດໂຍມສາທຸຊົນທັງຫຼາຍ. ຖືວ່າເປັນຜູ້ມີໃຈເດັດດ່ຽວເນາະ. ຫຼາຍຜູ້ຫຼາຍຄົນມາ ເຮົາເຮັດບຸນເຮັດກຸສົນເນາະ, ມີການໃຫ້ທານ ຮັກສາສິນ ຈະເລີນພາວະນານີ້ກະ ອາດຕະມາພາບກໍຂໍຖາມແດ່ ທີ່ເຮົາເຮັດນີ້ກະມີເປົ້າໝາຍຢູ່ບໍ່ ວ່າເຮັດເພື່ອຫຍັງ? ແມ່ຕູ້ ແມ່ຂາວ ເຮັດເພື່ອຫຍັງ ເຮັດບຸນເຮັດກຸສົນນີ້ນະ? ຮະ? ດັງໆເນາະ ຄືນີ້ວ່າທຸກໆນີ້ນະ ເພື່ອພົ້ນຈາກທຸກເນາະ. ໂອ້ ຄຳຕອບກໍເປັນຕາແຊ່ມຊື່ນໃຈເນາະ. ຄົນນຳພາປະຕິບັດເພິ່ນກໍຊິມີເຫື່ອມີແຮງລະໂວ້ຍນະ. ຄົນເທດກໍມີເຫື່ອມີແຮງທີ່ຈະເທດ ຊິສະແດງທຳເນາະ. ຄັນວ່າ ໂອ້ ກຳລັງເຮັດໄປຊື່ໆນີ້ແຫຼະ ຊັ້ນ ໂອ້ ຈັກຊິວ່າຈັ່ງໃດເນາະ. ກໍຕ້ອງໃຫ້ມີເປົ້າໝາຍໃນຊີວິດນີ້ເນາະ ເຮັດຫຍັງກໍຕາມເດ້ ແມ່ນບໍ່ແມ່ຕູ້? ແມ່ຕູ້ເຮັດໄຮ່ໄຖນາກໍມີເປົ້າໝາຍຢູ່ບໍ່ເນາະ? ເຮັດໄຮ່ໄຖນາກໍມີເປົ້າໝາຍຈັ່ງເຮັດ ຄັນບໍ່ມີເປົ້າໝາຍຈັກຊິເຮັດຫຍັງເນາະ. ເຮັດບຸນເຮັດກຸສົນກໍມີເປົ້າໝາຍເດ້. ແຕ່ວ່າເປົ້າໝາຍຂອງແຕ່ລະຄົນກໍບໍ່ຄືກັນ ກໍບໍ່ວ່າດອກ. ບາງຄົນກໍ ໂອ້ຍ ຂ້ານ້ອຍຍັງບໍ່ຢາກພົ້ນດອກຈາກທຸກ ຍັງຢາກວຽນວ່າຍຕາຍເກີດຢູ່ ກັບຈັກຊິວ່າຈັ່ງໃດເນາະ ເພິ່ນມັກຈັ່ງຊັ້ນເດ ຊິບັງຄັບກໍບໍ່ໄດ້ເນາະ. ແຕ່ວ່າ ໂອ້ ດີແທ້ ກໍໃຫ້ປາດຖະໜາພົ້ນຈາກທຸກໃນວັດຕະສົງສານຊະເນາະ. ວຽນວ່າຍຕາຍເກີດ ເຖິງຊິໄດ້ເກີດເປັນພະເຈົ້າຈັກກະພັດ ໄປເກີດເປັນເທວະດາ ເກີດເປັນພົມ ກໍຍັງບໍ່ພົ້ນໄປຈາກນະລົກ ບໍ່ພົ້ນຈາກກຳເນີດສັດເດຍລະສານ ບໍ່ພົ້ນຈາກເປດວິໄສ ຊື່ວ່າບໍ່ພົ້ນຈາກທຸກ ໄດ໋. ຖ້າເຮົາເຮັດບຸນເຮັດກຸສົນເນາະ ຫວັງແຄ່ວ່າພົ້ນໄປຈາກທຸກໃນວັດຕະສົງສານ ພຽງແຄ່ໃຫ້ທານມີເຂົ້າປັ້ນໜຶ່ງ ກໍຖືວ່າເປັນສິ່ງທີ່ຄວນສັນລະເສີນແລ້ວໄດ໋. ບໍ່ຕ້ອງກ່າວເຖິງວ່າທຸບເງິນເປັນ 10 ລ້ານ 100 ລ້ານດອກເນາະ. ຖ້າເຮັດບຸນຫວັງແຄ່ວ່າວຽນວ່າຍຕາຍເກີດໃນວັດຕະສົງສານນີ້ ເພິ່ນບອກວ່າຕໍ່ໃຫ້ເອົາທອງຄຳໃຫ້ທານເບິດແຜ່ນດິນເນາະ ຕໍ່ໃຫ້ລະສິ່ງເຫຼົ່ານີ້ໄດ້ ໄປຈະເລີນຊານ ຈະເລີນປັນຍາໄດ້ ກໍຖືວ່າຍັງເປັນການປະພຶດການປະຕິບັດທີ່ຕ່ຳຢູ່ນະ. ແຕ່ຖ້າຄົນໃດເຮັດບຸນເຮັດກຸສົນ ເພື່ອພົ້ນໄປຈາກທຸກໃນວັດຕະສົງສານ ແມ້ພຽງເຂົາໃຫ້ກ້ອນເຂົ້າກ້ອນດຽວ ເທົ່ານັ້ນເປັນທານ ຫຼືເຂົາຮັກສາສະມາທານສິນແຄ່ວັນດຽວຄືນດຽວເລີຍນະ ການກະທຳນັ້ນກໍຖືວ່າເປັນສິ່ງທີ່ຄວນສັນລະເສີນ ນັກປາດບັນດິດ ມີພະສຳມາສຳພຸດທະເຈົ້າເປັນຕົ້ນ ເພິ່ນສັນລະເສີນເນາະ. ມື້ນີ້ອາດຕະມາພາບເນາະ ຫຼືວ່າອາຈານຈະໄດ້ນຳພະທຳຄຳສອນຂອງພະສຳມາສຳພຸດທະເຈົ້າ ຄວາມຈິງທີ່ຕຽມໄວ້ກໍອີກແບບໜຶ່ງເດ້ ອັນທີ່ມາເວົ້ານີ້ກໍອີກແບບໜຶ່ງ ຈັກຊິຕຽມເຮັດຫຍັງເນາະ. ວ່າແລ້ວກໍແປກ ເບິ່ງຕາມສະຖານະການຫັ້ນນະ. ຟັງແມ່ຕູ້ເວົ້າເພື່ອວ່າຢາກພົ້ນໄປຈາກທຸກ ແມ່ນຈະໄປທາງໃໝ່ເດ້ແມ່ຕູ້ເນາະ. ຈະຕຽມມາເພື່ອພົ້ນຈາກທຸກໄປໄດ້ເນາະ. ກໍເລີຍຈະນຳພຸດທະພົດບົດໜຶ່ງນະ ທີ່ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກ່າວໄວ້ ໃຫ້ເຫັນຄຸນຄ່າຂອງການປະຕິບັດເພື່ອພົ້ນໄປຈາກທຸກຫັ້ນນະ. ພຸດທະພົດບົດນີ້ ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກ່າວແກ່ທ່ານອະນາຖາບິນທະກະເສດຖີເນາະ ເຊິ່ງເປັນເສດຖີອັນດັບຕົ້ນໆຂອງແຄວ້ນໂກສົນເນາະ. ຖ້າວ່າພາສາເຮົາທຸກມື້ນີ້ກໍປະເທດໂກສົນເນາະ ເມືອງຫຼວງຢູ່ວ່າກຸງສາວັດຖີ. ທ່ານອະນາຖາບິນທະກະເສດຖີນີ້ເປັນນັກທຸລະກິດຊະໄປ ເວົ້າພາສາທຸກມື້ນີ້ໃຫ້ດູດີເນາະ. ສະໄໝກ່ອນກໍພໍ່ຄ້າ ຄືວ່າຈະບໍ່ປານໃດນະ. ສະໄໝທຸກມື້ນີ້ນັກທຸລະກິດອັນດັບຕົ້ນຂອງປະເທດ ລວຍມະຫາສານ. ຫຼັງຈາກໄດ້ຟັງທຳເທດສະໜາຂອງພະສຳມາສຳພຸດທະເຈົ້າແລ້ວ ເກີດສັດທາຢ່າງແຮງກ້າ ໄດ້ນິມົນອາລາທະນາພະສຳມາສຳພຸດທະເຈົ້າຈາກແຄວ້ນມະຄົດ ໃຫ້ມາໂຜດຍາດໂຍມສາທຸຊົນ ໂປດສັດທັງຫຼາຍຢູ່ທີ່ປະເທດເພິ່ນນີ້. ເພິ່ນຈະສ້າງວັດຖວາຍເນາະ. ຫຼັງຈາກທີ່ພະສຳມາສຳພຸດທະເຈົ້າຮັບອາລາທະນານິມົນແລ້ວ ລາວກໍສຸດແສນທີ່ຈະດີໃຈ ຟ້າວກັບມາບ້ານເກີດເມືອງນອນ ຫາທີ່ທີ່ເໝາະສົມເພື່ອຈະສ້າງວັດວາອາຮາມຮອງຮັບພະພິກສຸສົງ ມີພະສຳມາສຳພຸດທະເຈົ້າເປັນປະທານ. ໄປເລືອກໄດ້ສະຖານທີ່ໜຶ່ງທີ່ເປັນທຳເລທີ່ເໝາະສົມເນາະ ແກ່ການປະພຶດປະຕິບັດ ແກ່ການຢູ່ປະພຶດພົມມະຈັນຂອງພິກສຸທັງຫຼາຍ. ກໍໄປສືບຫາວ່າສະຖານນີ້ເປັນຂອງຜູ້ໃດນໍ ຮູ້ວ່າເປັນຂອງເຈົ້າຊາຍຄົນໜຶ່ງ ຊື່ວ່າເຈົ້າຊາຍເຊດ ກໍເລີຍໄປຂໍຊື້ເນາະ. ເຈົ້າຊາຍເຊດນີ້ກະເປັນຄົນໃນເບື້ອງຕົ້ນ ບາງຄຳພີຕຳລາບອກວ່າ ເພິ່ນນີ້ບໍ່ຄ່ອຍອັນນັ້ນປານໃດເດ້ ເພາະວ່າສະໄໝກ່ອນກະຟັງເທດຟັງທຳຍັງບໍ່ຄ່ອຍມີເນາະ. ພະສຳມາສຳພຸດທະເຈົ້າເພິ່ນຫາກະຕັດສະຮູ້ ແລ້ວຍັງບໍ່ໄດ້ມາສູ່ແຄວ້ນນີ້ ຟັງແຕ່ທຳຂອງພວກເດຍລະຖີ ກະເຊື່ອແດ່ບໍ່ເຊື່ອແດ່ເລີຍເດ້. ເມື່ອອະນາຖາບິນທະກະເສດຖີຊິມາຖາມຊື້ດິນເນາະ ລາວກໍແບບບໍ່ຢາກຂາຍແຫຼະໄປ ພາສາບ້ານເຮົາຫັ້ນນະ ກໍເລີຍບອກວ່າ ຄັນເຈົ້າຢາກໄດ້ແຮງອີ່ຫຼີກະ ເອົາເງິນມາປູເອົາໄປເນາະ ເຈົ້າປູເງິນນີ້ນະ ບໍ່ໃຫ້ມີຊ່ອງວ່າງ ປູໃຫ້ຕິດກັນ ໄດ້ເທົ່າໃດເອົາໄປເທົ່ານັ້ນ ໃຫ້ເວລາຄືນໜຶ່ງ ວ່າຊັ້ນ. ທ່ານອະນາຖາບິນທະກະເສດຖີ ເມື່ອໄດ້ຟັງຈັ່ງຊີ້ແລ້ວກໍບໍ່ໄດ້ທໍ້ຖອຍໃຈເດ້ເນາະ ກັບໄປເຮືອນຊານບອກຄົນຂົນເງິນອອກມາປູພື້ນທີ່ທີ່ຕ້ອງການເຮັດວັດຫັ້ນນະ. ເຈົ້າຊາຍເຊດລາວກໍເວົ້າໄປຊື່ໆແຫຼະ ລາວບໍ່ຄິດວ່າໃຜຊິປານນີ້ຫັ້ນນະ. ແຕ່ເມື່ອໄດ້ຍິນຄົນໃຊ້ຄົນງານບອກວ່າ ໂອ້ ທ່ານນັ້ນທ່ານເປັນເຈົ້າເສດຖີ ເອົາເງິນໄປປູຢູ່ດິນຂອງທ່ານນະ ຊິຕິເບິດດິນໄດ້ນະ ເນາະ ຊິເບິດແລ້ວດິນຂອງອັນເຈົ້າຊາຍນະ. ເມື່ອເຈົ້າຊາຍໄດ້ຍິນຈັ່ງຊັ້ນແລ້ວກະໄປເບິ່ງເນາະ ໄປເບິ່ງເຫັນຈົນບໍ່ເຫຼືອຫຍັງເລີຍນະ ເຫຼືອໜ້ອຍດຽວເນາະ. ກໍເລີຍຖາມໄປ ຕ້ອງການຫຍັງດິນທີ່ຈະຕ້ອງການຊື້ ເອົາໄປເຮັດຫຍັງ? ທ່ານອະນາຖາປິນະກະເສດຖີກໍປະກາດຄຸນຂອງພະສຳມາສຳພຸດທະເຈົ້າ ຈະສ້າງວັດຖວາຍ. ເມື່ອຈັ່ງຊັ້ນແລ້ວກໍ ລາວກໍເປັນຄົນສະຫຼາດແດ່ນະ. ຄັນຊັ້ນນະ ຂໍມີສ່ວນຮ່ວມນຳໄດ້ບໍ່ ບຸນນີ້ນະ ບຸນສ້າງວັດນີ້ນະ? ອັນໂຕທີ່ເຫຼືອນີ້ນະ ທີ່ເງິນຍັງບໍ່ໄດ້ປູນະ ໃຫ້ຢຸດຊະ ຢຸດກ່ອນ ຢຸດກ່ອນ. ທີ່ເຫຼືອນີ້ຊິຂໍຮ່ວມບຸນນະ ຊີ້ນະ. ແຕ່ວ່າມີຂໍ້ແມ້ເດີ ອັນວັດທີ່ຈະສ້າງນີ້ ໃຫ້ໃຊ້ຊື່ຂ້ອຍໄດ້ບໍ່ ຊີ້ນະ ເນາະ. ແລ້ວກໍລາວຊິຊຸມປະຕູເນາະ ຊຸມປະຕູຖວາຍນະ. ກໍເລີຍວິຫານທຳອິດຢູ່ທີ່ແຄວ້ນໂກສົນນີ້ນະ ກໍເລີຍມີຊື່ວ່າພະເຊຕະວັນເນາະ. ເຊຕະວັນແປວ່າສວນຂອງເຈົ້າເຊດເນາະ ແຕ່ມີຕົວທ້າຍຄຳວ່າ ອະນາຖາປິນະກະເສດຖີເນາະ ຂອງອະນາຖາປິນະກະເສດຖີເດ້ ຊື່ເຈົ້າຂອງດິນ ແຕ່ວັດນີ້ເປັນຂອງອະນາຖາ. ເມື່ອທ່ານອະນາຖາປິນະກະເສດຖີນີ້ນະ ເຮັດວັດເຮັດວາແລ້ວກະຟັງເທດຟັງທຳເນາະ ເພິ່ນບັນລຸເປັນພະໂສດາບັນແລ້ວ. ນິມົນພະສຳມາສຳພຸດທະເຈົ້າ ເພື່ອພິກຂຸສົງໝູ່ໃຫຍ່ມາຢູ່ພະເຊຕະວັນເນາະ ແລ້ວກໍເປັນສະຖານທີ່ທີ່ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ດົນທີ່ສຸດ ໃນບັນດາສະຖານທີ່ທັງຫຼາຍ ທີ່ພະສຳມາສຳພຸດທະເຈົ້າຢັບຢັ້ງເຜີຍແຜ່ພະສາສະໜາເນາະ. ພະເຊຕະວັນນີ້ ຢູ່ສະເພາະແຕ່ພະເຊຕະວັນນີ້ 19 ພັນສາ, ບ່ອນອື່ນຮອງລົງມາກໍ 6 ພັນສາ, 4 ພັນສາ ແລ້ວກໍຢູ່ສະຖານທີ່ຕ່າງໆ ບ່ອນລະພັນສາ ບ່ອນລະ 2 ພັນສາເນາະ. ເມື່ອທ່ານອະນາຖາປິນະກະເສດຖີ ໄດ້ນິມົນພະສຳມາສຳພຸດທະເຈົ້າ ເພື່ອພິກຂຸສົງໝູ່ໃຫຍ່ມາຢູ່ທີ່ແຄວ້ນສາວັດຖີແລ້ວເນາະ ກະທຳການອຸປະຖຳຄ້ຳຊູດູແລ ບໍ່ໄດ້ຂາດຕົກບົກຜ່ອງ. ເຖິງມີບາງຄັ້ງບາງຄາວເພິ່ນຈະຂາດສະພາບຄ່ອງທາງເງິນຕາ ແຕ່ການໃຫ້ທານເພິ່ນບໍ່ໄດ້ຂາດ, ການຟັງທຳບໍ່ໄດ້ຂາດ ແລະ ຄົນໃນເຮືອນໃນຊານກະເປັນຄົນສຳມາທິດຖິ, ຟັງເທດຟັງທຳ ບຳລຸງພິກຂຸສົງດ້ວຍຄວາມຊື່ນຊົມຍິນດີເນາະ, ບໍ່ວ່າຈະເປັນລູກສາວ, ຄົນຮັບໃຊ້ກຳມະກອນ. ແຕ່ວ່າຄົນເຮົານີ້ກໍແປກເດ້ບາງເທື່ອເນາະ, ພໍ່ແມ່ມີສັດທາດີຢູ່ ແຕ່ວ່າລູກບໍ່ຄ່ອຍສົນໃຈກໍມີເດ້ບາງເທື່ອນະ. ເຄີຍເປັນຢູ່ບໍ່ແມ່ອອກ? ແມ່ຕູ້ມາວັດມາວານີ້ກະ ລູກມາສົ່ງຢູ່ວັດກໍຖືວ່າດີເລີຍເນາະ, ໄປສົ່ງແມ່ແດ່ຢູ່ວັດນີ້ນະ ຄາວຽກບໍ່ວ່າງເນາະ, ມາສົ່ງຮອດວັດກໍຖືວ່າເປັນບຸນເລີຍເດ້ບາງເທື່ອ. ຄັນມານັ່ງຟັງເທດຟັງທຳນຳນີ້ກໍແຮ່ງດີ. ຫຼືວ່າແມ່ຕູ້ບໍ່ມີວິທີບໍ່ເນາະ? ລອງເບິ່ງເອົາໃນວິທີຂອງທ່ານອະນາຖາເບິ່ງເດີ. ທ່ານອະນາຖາປິນະກະເສດຖີນີ້ນະ ເປັນຄົນຮັ່ງຄົນມີຊັບສິນເງິນທອງໄດ້ຫຼາຍ ຈົນເຖິງຂັ້ນໄປກອງຊື້ດິນນັ້ນແຫຼະໄປ ຄິດເອົາເນາະ. ແຕ່ວ່າລູກຊາຍນີ້ນະ ເປັນຄົນບໍ່ມີສິນ ແບບວ່າບໍ່ມີສັດທາ. ພະສຳມາສຳພຸດທະເຈົ້າເພິ່ນໃຫ້ພິກຂຸສົງມາເຮືອນມາຊານ ລາວກໍບໍ່ໄດ້ສົນໃຈເດ້, ລາວຊິຫາບ້ຽນໜີໄປທາງອື່ນເນາະ. ໄປແຈນັ້ນໄປແຈນີ້. ທ່ານອະນາຖາປິນະກະເສດຖີກໍພິຈາລະນາເບິ່ງວ່າ ໂອ້ ເນາະ ພະສຳມາສຳພຸດທະເຈົ້າ ຜູ້ທີ່ບັງເກີດຂຶ້ນໃນໂລກແສນຍາກຈະຍາກກໍບັງເກີດຂຶ້ນແລ້ວ, ພະທຳຄຳສອນທີ່ຈະໄດ້ຍິນແສນຍາກ ເພິ່ນກໍປະກາດດີແລ້ວເນາະ. ທຳທີ່ເພິ່ນສະແດງກໍຍັງຮຸ່ງເຮືອງຢູ່ໃນໂລກນີ້, ແຕ່ວ່າລູກຊາຍເຮົາເປັນຄົນມິດສາທິດຖິ, ບໍ່ສົນໃຈສິນ, ບໍ່ສົນໃຈທຳ, ບໍ່ສົນໃຈອຸປະຖາກພໍ່ແມ່ຄູບາອາຈານ, ເພິ່ນມາເຮືອນມາຊານແລ້ວຍັງເຮັດຄືບໍ່ມີຕົວຕົນ. ຄັນເປັນຈັ່ງຊີ້ຕໍ່ໄປ ລູກເຮົາຕາຍໄປຕົກນະລົກເທົ່ານັ້ນແຫຼະ. ຖ້າເຮົາຍັງມີຊີວິດຢູ່ ເຮົາຍັງເຫັນຢູ່ ແລ້ວຊິປ່ອຍໃຫ້ລູກເຮົາຕົກນະລົກໄປອະບາຍ ມັນບໍ່ສົມຄວນສຳລັບເຮົາຊີ້ນະ. ກໍເລີຍຫາວິທີ ເຮັດຈັ່ງໃດເນາະ ຊິໃຫ້ລູກນີ້ໄປວັດໄປວາ ຟັງເທດຟັງທຳເນາະ. ກໍເລີຍຮູ້ວິທີວ່າ ຄົນເຮົາໄວຫຼອກໄວລຸ້ນ ມັກມ່ວນມັກຊື່ນນີ້ນະ ຊິປະຕິເສດເງິນຄຳນີ້ ມັນບໍ່ມີດອກເນາະ. ເມື່ອຄິດໄດ້ຈັ່ງຊີ້ແລ້ວ ກໍເລີຍເອີ້ນລູກມາເຈລະຈາ ເຮັດຂໍ້ຕົກລົງກັບລູກ ບອກວ່າຖ້າລູກໄປຈຳສິນມື້ນີ້ເນາະ ມື້ອື່ນເຊົ້າກັບມາ ພໍ່ຈະໃຫ້ເງິນ 100 ກະຫະປະນະນະ. ເຮົາຟັງເບິ່ງຄືໜ້ອຍເນາະ 100 ກະຫະປະນະ ມັນອີ່ຫຍັງເນາະ ກະຫະປະນະເນາະ? ເປັນສະກຸນເງິນຂອງສະໄໝກ່ອນເນາະ ເປັນເງິນທີ່ເຂົາເຈົ້າໃຊ້ກັນນະ. 100 ກະຫະປະນະນີ້ ຖ້າຄົນບ້ານເຮົາມີທຸກມື້ນີ້ກໍເອີ້ນວ່າມີຢູ່ມີກິນນະເນາະ 100 ກະຫະປະນະນີ້. ເພາະວ່າຫຍັງ? ຖ້າວ່າເອົາເງິນ 100 ກະຫະປະນະນີ້ໄປຊື້ງົວເນາະ ໄດ້ຢູ່ປະມານ 12 ໂຕ ງົວເຖິກໃຫຍ່ເດ້ ບໍ່ແມ່ນລູກງົວນ້ອຍເດ້ ງົວເຖິກໃຫຍ່ນີ້ນະ ງົວແກ່ກວຽນນີ້ນະ ໄຖນາ ໄດ້ຢູ່ 12 ໂຕ. ຄັນວ່າຄົນໄປກິນເຫຼົ້າກິນເບຍກໍໂຍຊິໄດ້ຫຼາຍມື້ເຕີບຫັ້ນແຫຼະເນາະ. ຄັນວ່າຂໍເຫຼົ້າຂໍເບຍນະ ເຂົາກໍຊິບໍ່ຄິດຊື້ງົວດອກ ຄິດວ່າ ໂອ້ ໄປກິນເຫຼົ້າ ໄປກິນອັນເຮຮາປາຕີ້ ມັນກໍຊິໄດ້ຫຼາຍເຕີບຫັ້ນນະ. ກໍເລີຍຖາມຄືນດ້ວຍຄວາມແບບບໍ່ຢາກເຊື່ອວ່າ ພໍ່ຊິໃຫ້ແທ້ບໍ່? ທ່ານອະນາຖາບິນທະກະເສດຖີກໍຕອບປະຕິຍານຕ້ອງສາມເທື່ອວ່າໃຫ້ແທ້ເນາະ. ເມື່ອລູກຊາຍໄດ້ຮັບຄຳປະຕິຍານຈາກພໍ່ວ່າພໍ່ຈະໃຫ້ເງິນຫຼັງຈາກໄປຈຳສິນ ກໍເລີຍໄປເນາະ ໄປພະເຊຕະວັນ ວັດທີ່ພໍ່ເປັນຄົນສ້າງຖວາຍນະ ໄປຈຳສິນ. ໃຫ້ລາວໄປຈຳສິນ ລາວກໍໄປຈຳສິນແລ້ວເນາະ ລາວກໍໄປເລືອກຫາບ່ອນໃດເປັນຕານອນ ລາວກໍໄປນອນຫັ້ນນະ ໄປນອນຢູ່ແຈວັດພຸ້ນແຫຼະ ບ່ອນທີ່ມັນງຽບໆສະຫງົບນີ້ເນາະ ນອນ. ຄູບາອາຈານຈະເທດສະແດງທຳຫຍັງລາວບໍ່ຮູ້ດອກ ເພາະວ່າລາວແຄ່ມາຈຳສິນເນາະ. ຕື່ນເຊົ້າມາລາວກໍກັບມາເຮືອນແຕ່ເຊົ້າເດ້ ແຈ້ງລາວກໍກັບໄປເນາະ ດ້ວຍໜ້າຊື່ນຕາບານຫັ້ນແຫຼະ. ລາວບໍ່ໄດ້ດີໃຈວ່າມາຈຳສິນເດ້ ລາວດີໃຈວ່າລາວຊິໄດ້ເງິນເນາະ. ຜູ້ເປັນພໍ່ເຫັນກໍ ໂອ້ ລູກຊາຍກັບມາແລ້ວກໍດີໃຈຂະໜາດ ບອກຄົນຮັບໃຊ້ ລູກຊາຍເຮົາໄປຈຳສິນມາແລ້ວ ພວກເຈົ້າຈົ່ງກະກຽມເຂົ້າຕົ້ມເຂົ້າໜົມໄວ້ຕ້ອນຮັບລູກຊາຍເຮົາ ຊີ້ນະ. ຄົນໃຊ້ກໍຕຽມມາເນາະ ລູກຊາຍມານັ່ງປຶບ ພໍ່ກໍບອກ ເອົາ ກິນເຂົ້າລູກ ລູກກິນເຂົ້າ ກິນເຂົ້າໜົມ ກິນນັ້ນກິນນີ້. ລູກຊາຍວ່າຈັ່ງໃດ? ຢ່າຟ້າວ ຢ່າຟ້າວ ຢ່າຟ້າວກ່ອນເນາະ ເອົາເງິນມາກ່ອນ. ຄັນບໍ່ໄດ້ເງິນນີ້ບໍ່ກິນເຂົ້າເດ້ ຕ້ອງໄດ້ເງິນຊະກ່ອນ. ພໍ່ກໍວ່າ ໂອ້ຍ ບໍ່ຕ້ອງຫ່ວງດອກເງິນຫັ້ນນະ ຍາມໃດກໍໄດ້ ກິນເຂົ້າຊະກ່ອນ. ອີ່ຕົນລູກນະ ລູກໄປຈຳສິນອົດເຂົ້າເດ້ ຮັກສາສິນແປດຫັ້ນນະ ແມ່ຕູ້ ເປັນຫ່ວງລູກ ຢ້ານລູກຫິວ ອັນກິນເຂົ້າຊະກ່ອນ ເງິນຈັ່ງເອົາທີຫຼັງ. ບໍ່ ລູກຊາຍວ່າ ບໍ່ ບໍ່ ບໍ່ໄດ້ເງິນນີ້ບໍ່ກິນເຂົ້າແລ້ວເນາະ ຂ້ຽວຢູ່ ຕ້ອງເອົາເງິນຊະກ່ອນ. ພໍ່ກໍເລີຍເອົາເງິນໃຫ້ ຈັ່ງໄດ້ກິນເຂົ້າ. ເອົາ ຜູ້ເປັນພໍ່ແນວໃດກໍຕາມເນາະ ຖືວ່າສຳເລັດແລ້ວ. ຖາມໜ້າຖາມຫຼັງວ່າໄປຈຳສິນນີ້ ເພິ່ນເທດເພິ່ນເວົ້າເລື່ອງຫຍັງ ບໍ່ຮູ້ເລື່ອງຮູ້ລາວແລ້ວ ເຈລະຈາກັນແຄ່ວ່າໄປຈຳສິນນະ ບໍ່ໄດ້ໄປຟັງເທດເນາະ. ເມື່ອເປັນຈັ່ງຊີ້ແລ້ວ ທ່ານອະນາຖາບິນທະກະເສດຖີ ລາວກໍມີແຜນຕໍ່ໄປເດ້ ແຜນສອງ. ເອົ້າ ມື້ນີ້ຖ້າລູກໄປ ຕັ້ງຈິດຕັ້ງໃຈຟັງເທດຟັງທຳຈາກພະສຳມາສຳພຸດທະເຈົ້າ ໄດ້ປະໂຫຍກໜຶ່ງ ໄດ້ຄາຖາໜຶ່ງ ແລ້ວເອົາຄາຖານັ້ນມາກ່າວໃຫ້ພໍ່ຟັງເດີ. ພໍ່ຊິໃຫ້ເພີ່ມອີກເງິນນະ ຈາກໃຫ້ປົກກະຕິ 100 ຈ່າຍເປັນ 1000 ວ່າຊັ້ນ 1000 ກະຫາປະນະ. ຖ້າເປັນຄົນທົ່ວໄປກໍຖືວ່າມີຢູ່ມີກິນເລີຍເດ້ ລ້ຽງລູກລ້ຽງຜົວກຸ້ມ 1000 ກະຫາປະນະນະ. ຖ້າເປັນເງິນທຸກມື້ນີ້ກໍ ໂຢ ມັນເປັນລ້ານບາດແມ່ນບໍ່ເນາະ 1000 ກະຫາປະນະນີ້ນະ ບໍ່ໄດ້ໜ້ອຍເດ້. ລາວກໍວ່າ ໂອ້ຍ ສ່ຳໄປຈຳຄຳດຳໜຶ່ງປະໂຫຍກ ມັນຊິມີບັນຫາຫຍັງ ໜຶ່ງຄາຖານະ. ເຂົາກໍເປັນຄົນ ເຫັນວ່າເປັນຄົນເກເລ ກັບຄວາມຈຳດີຢູ່ເດ້ແມ່ຕູ້ນະ. ຟັງທຳຕອນເຊົ້າໆນີ້ແຮງຈື່ດີເດ້ແມ່ຕູ້ ແມ່ນບໍ່? ເຄີຍຢູ່ບໍ່? ເຄີຍສຳຫຼວດຕົວເອງຢູ່ບໍ່? ຄົນສະໄໝກ່ອນເຂົາສອນລູກສອນຫຼານເນາະ ໂອ້ ຄັນຢາກຈື່ ຢາກທ່ອງໜັງສື ຈື່ກໍຕື່ນແຕ່ເຊົ້າມາແລ້ວກໍທ່ອງເນາະ. ເຮົາຟັງເທດຕອນເຊົ້ານີ້ຊິຈື່ດີກວ່າທຸກຕອນເດ້ແມ່ຕູ້ ແມ່ນບໍ່? ດຽວຊິລອງຖາມຄືນເດີ ບັດຈົບ ຕັ້ງໃຈຟັງເດີ. ໂຢ ເຂົາເວົ້າມາກໍຊິຖືກຢູ່ເນາະ ເຂົາບອກກັນມາຕ້ອງຫຼາຍຜູ້ຫຼາຍຍຸກ ເອີ້ນວ່າຫຼາຍຊ່ວງຍຸກຄົນຫັ້ນນະ. ອາດຕະມາເອງກໍເຄີຍໃຊ້ຢູ່ດອກ ຊ່ວງໜຶ່ງກໍຮຽນໜັງສືນະ ທ່ອງເນາະ. ແລ້ວກໍເຫັນໝູ່ຫຼາຍຄົນເຂົາທ່ອງ ເຂົາກໍໄດ້ອີ່ຫຼີເດ້ ແມ່ນຄວາມມັນຢູ່ເດ້ເນາະ. ວິຊາພູມສາດ ປະຫວັດສາດ ຊີບອກຊີວະ ພາສາລາວ ພາສາລາວ ເຂົາໄດ້ບັກ 9 ບັກ 10 ຫັ້ນນະ ເວລາຮຽນຫັ້ນນະ. ກໍຄືຊິແມ່ນຢູ່ດອກ. ຖາມເຂົາວ່າ ໂອ້ ຕື່ນແຕ່ເຊົ້າກໍອ່ານໜັງສື ເຂົາວ່າ ກໍຄິດວ່າແມ່ນຫັ້ນນະ ເຮົາບໍ່ໄດ້ທ່ອງກໍໄດ້ບໍ່ສ່ຳເຂົານະ. ຄົນຜູ້ນີ້ເຖິງວ່າຊິເປັນຄົນເກເລ ແຕ່ລາວກໍມີຄວາມຈຳດີຢູ່ເດ້ເນາະ. ຈື່ສ່ຳໜຶ່ງກໍຖາມຊິຍາກໄປສັງລາວວ່າ ຖາມອີກໄດ້ສາມເທື່ອ ໃຫ້ແທ້ບໍ່? ພໍ່ກໍວ່າໃຫ້ແທ້. ເມື່ອໄດ້ຮັບການຢືນຢັນຈາກຜູ້ເປັນພໍ່ແລ້ວກໍ ລາວກໍຕັ້ງຈິດຕັ້ງໃຈເລີຍເດ້. ຕອນແລງມື້ນັ້ນແຫຼະ ບໍ່ໄດ້ມື້ໄກເດ້ ໄປພະເຊຕະວັນເນາະ. ຊ່ວງມື້ຄືນກ່ອນນີ້ ລາວໄປຈຳສິນຢູ່ແຈວັດພຸ້ນເດ້ແມ່ຕູ້ ໄປນອນຢູ່ແຈວັດພຸ້ນນະ ເພື່ອຈະເອົາເງິນ 100. ເທື່ອນີ້ຈະເອົາເງິນ 1000 ນີ້ ລາວຕ້ອງຕັ້ງໃຈເປັນພິເສດເດ້. ລາວກໍເລີຍມາເລືອກຫາບ່ອນນັ່ງດີໆຢູ່ທາງໜ້າເດ້ ຄືແມ່ຕູ້ຂາວນັ່ງທາງໜ້ານະ ເລືອກທຳເລແບບວ່ານັ່ງຢູ່ບ່ອນໃດຈະໄດ້ຍິນສຽງຊັດໆ ຈັ່ງຊີ້ນະ. ລາວກໍມານັ່ງຕັ້ງຈິດຕັ້ງໃຈທີ່ຈະຟັງ ຈື່ເອົາໜຶ່ງຄາຖາເທົ່ານັ້ນແຫຼະໄປ. ໄດ້ໜຶ່ງຄາຖາແລ້ວກໍຊິໄປນອນຢູ່ແຈເກົ່າກໍບໍ່ຮູ້ເນາະ. ເມື່ອລາວມາຈັ່ງຊີ້ແລ້ວ ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກໍມີຍານຢ່າງຮູ້ວາລະຈິດຂອງຄົນຜູ້ນີ້ວ່າລາວມາເນາະ ເພື່ອທີ່ຈະຟັງທຳເອົາໜຶ່ງຄາຖາກັບໄປບອກຕໍ່ໃຫ້ພໍ່ລາວ ເພື່ອຈະເອົາເງິນ 1000 ກະຫາປະນະ. ແຕ່ວ່າອຸປະນິໄສຂອງບຸກຄົນນີ້ນະ ເປັນຄົນເຮັດບຸນໄວ້ແຕ່ໃນປາງກ່ອນນະ ເຮັດບຸນໄວ້ແລ້ວ ແຕ່ວ່າຊາດນີ້ເກີດມາແລ້ວ ເພາະອຳນາດຂອງກິເລດມັນພາລາວໄປຈັ່ງຊັ້ນ ລາວກໍເລີຍເປັນຄົນເກເລເນາະ ບໍ່ສົນໃຈສິນ ບໍ່ສົນໃຈທຳໃນເບື້ອງຕົ້ນ, ແຕ່ລາວມີອັດທະຍາໄສທີ່ຈະບັນລຸທຳໃນຊາດນີ້. ແຕ່ວ່າການຈະບັນລຸທຳຂອງລາວນັ້ນ ຕ້ອງອາໄສການຕັ້ງຈິດຕັ້ງໃຈຟັງຢ່າງຈິງຈັງເດ້. ເມື່ອເປັນຈັ່ງຊັ້ນ ອົງສົມເດັດພະສຳມາສຳພຸດທະເຈົ້າໃນເບື້ອງຕົ້ນຈຶ່ງດົນບັນດານອິດທິລິດໃຫ້ລາວຟັງເທດຟັງທຳແລ້ວບໍ່ເຂົ້າໃຈເນາະ. ເພາະຫຍັງຈຶ່ງວ່າເປັນຈັ່ງຊັ້ນ? ເພາະລາວແຄ່ຕັ້ງໃຈມາຈື່ເອົາຊື່ໆ ລາວບໍ່ໄດ້ສົນໃຈທີ່ຈະເຂົ້າໃຈເນື້ອຫາທຳມະນະ, ແຄ່ຈື່ເອົາຄຳຊື່ໆ ແລ້ວກໍໄປບອກຕໍ່ເອົາເງິນເນາະ. ເປັນຈັ່ງຊັ້ນຈະບໍ່ບັນລຸ. ອົງສົມເດັດພະສຳມາສຳພຸດທະເຈົ້າກໍເລີຍບັນດານໃຫ້ລາວຟັງແນວໃດກໍບໍ່ບັນລຸເນາະ. ຈົບໄປໜຶ່ງຄາຖາ ລາວກໍຍັງຈື່ບໍ່ໄດ້. ເອ ລາວວ່າຄືມາແປກແທ້, ປົກກະຕິລາວກໍຈື່ດີຢູ່ເດ້, ແຕ່ເປັນຫຍັງຟັງເທື່ອນີ້ຄືລືມ? ບໍ່ເປັນຫຍັງ, ຄາຖານີ້ບໍ່ຈື່ ເອົາຄາຖາໜ້າ, ຄາຖາໜ້າກໍຍັງບໍ່ຈື່. ກໍເລີຍວ່າເອົາຈິງຈັງຕັ້ງໃຈ ຊິພະຍາຍາມຈື່ຄັກໆນະ, ຊິຈື່ຄາຖາເນາະ. ເມື່ອລາວຕັ້ງໃຈຈິງຈັງທີ່ຈະຈື່ຈຳເຂົ້າໃຈພະທຳມະເທດສະໜາແລ້ວ, ຕອນນີ້ເປັນສະພາວະທີ່ຈິດໃຈພ້ອມທີ່ຈະຮອງຮັບທຳເນາະ. ອົງສົມເດັດພະສຳມາສຳພຸດທະເຈົ້າຈຶ່ງສະແດງທຳຕາມລຳດັບເນາະ. ເມື່ອລາວໄດ້ຟັງທຳຕາມລຳດັບແລ້ວ ລາວກໍບັນລຸທຳເປັນພະໂສດາບັນເດ້ເນາະ. ຫຼັງຈາກລາວບັນລຸທຳເປັນພະໂສດາບັນແລ້ວ, ເມື່ອເວລາແຈ້ງມາເຖິງ ລາວກໍທູນອາລາທະນານິມົນພະສຳມາສຳພຸດທະເຈົ້າພ້ອມດ້ວຍພິກຂຸສົງໄປຮັບ ພັດຕາຫານຢູ່ເຮືອນລາວເນາະ. ອົງສົມເດັດພະສຳມາສຳພຸດທະເຈົ້າກໍຮັບນິມົນ ແລ້ວກໍໄປສັນພັດຕາຫານຢູ່ເຮືອນລາວ. ເມື່ອມາຮອດເຮືອນ ໃກ້ຮອດເຮືອນນະ, ທ່ານອະນາຖະປິນດິກະເສດຖີນະ ເຫັນລູກຊາຍມາພ້ອມກັບພະສຳມາສຳພຸດທະເຈົ້າ ພ້ອມດ້ວຍພິກຂຸສົງໝູ່ໃຫຍ່ ສຸດແສນຈະປາບປື້ມດີໃຈນະ ວ່າລູກຊາຍເຮົາໄດ້ປະໂຫຍດຈາກການໄປຟັງເທດຟັງທຳແລ້ວ. ກໍບອກຄົນຮັບໃຊ້ກະກຽມເຂົ້າປາອາຫານຮອງຮັບພະສຳມາສຳພຸດທະເຈົ້າ ພ້ອມດ້ວຍພິກຂຸສົງໝູ່ໃຫຍ່ ແລະ ລູກຊາຍຂອງລາວຈາກແຕ່ເກົ່າບໍ່ໄດ້ສົນໃຈນະ ກໍເປັນຄົນອຸປະຖາກອຸປະຖາກ ກະກຽມທີ່ນັ່ງ ນ້ຳດື່ມນ້ຳໃຊ້ໃຫ້ແກ່ພິກຂຸສົງ ມີພະສຳມາສຳພຸດທະເຈົ້າເປັນປະທານ. ເມື່ອກະກຽມທີ່ນັ່ງແລ້ວ ພະສຳມາສຳພຸດທະເຈົ້າ ພ້ອມດ້ວຍພິກຂຸສົງໄປນັ່ງແລ້ວ ທ່ານອະນາຖະປິນດິກະເສດຖີກໍເອົາເຂົ້າຕົ້ມເນາະ ເຂົ້າຢາຄູມາຖວາຍ ແລະ ກໍເອົາເງິນ 1000 ກາມະນະມາຍື່ນໃຫ້ລູກ. ຕອນນັ້ນລູກຊາຍນັ່ງຢູ່ດ້ວຍຄວາມຄິດເນາະ ຄິດໃນໃຈວ່າ ຂໍຢ່າໃຫ້ພໍ່ຂອງເຮົາເອົາເງິນມາໃຫ້ເຮົາຕໍ່ໜ້າພະສຳມາສຳພຸດທະເຈົ້າເລີຍນະ. ແຕ່ວ່າຄວາມຄິດຂອງເພິ່ນເນາະ ກໍບໍ່ເປັນຕາມທີ່ຄິດ. ທ່ານອະນາຖະປິນດິກະເສດຖີກໍເອົາຖົງເງິນ 1000 ກາມະນະນັ້ນມາຍື່ນໃຫ້ລູກຊາຍ. ລູກຊາຍຊຸກອອກໄດ໋ ທຳທ່າບໍ່ຮັກເນາະ ບໍ່ແມ່ນຕອນນີ້ ວ່າຈັ່ງໃດບໍ່ຮູ້ເນາະ ຊຸກອອກ. ທ່ານອະນາຖະປິນດິກະເສດຖີກໍຊຸກໃຫ້ ລູກຊາຍກໍຊຸກອອກ ຊຸກເຂົ້າຊຸກອອກຢູ່ຊັ້ນແຫຼະ. ທ່ານອະນາຖະປິນດິກະເສດຖີກໍດີໃຈແຮງນະ. ພະສຳມາສຳພຸດທະເຈົ້າເຫັນອາການຂອງເພິ່ນ ກໍເລີຍຖາມວ່າ ທ່ານເສດຖີ ເປັນຈັ່ງໃດເນາະ ມື້ນີ້ຄືມາດີໃຈເປັນພິເສດນະ? ປົກກະຕິກໍດີໃຈຢູ່ແລ້ວ ແຕ່ມື້ນີ້ຮູ້ສຶກວ່າຈະດີໃຈຍິ້ມຈົນແບບວ່າກວ່າປົກກະຕິນະ. ພະສຳມາສຳພຸດທະເຈົ້າເພິ່ນກໍຮູ້ໄດ້ແຫຼະ ແຕ່ເພິ່ນຖາມຊື່ໆນະ ຖາມເພື່ອຈະສະແດງທຳ. ເມື່ອພະສຳມາສຳພຸດທະເຈົ້າຖາມໄປແລ້ວ ທ່ານອະນາຖະປິນດິກະເສດຖີກໍບອກວ່າ ຮຽນອົງຈະເລີນເນາະ ຂ້ານ້ອຍສຸດແສນຈະປາບປື້ມດີໃຈ ທີ່ລູກຊາຍຂອງຂ້ານ້ອຍປະຕິເສດເງິນໃນມື້ນີ້ເນາະ ເພາະວ່າມື້ວານນີ້ໄດ້ຈ້າງເພິ່ນໄປຈຳສິນຫັ້ນນະ ດ້ວຍເງິນ 100 ກາປະນະ ເພິ່ນກັບມາເຮືອນນີ້ນະ ຕ້ອງເອົາເງິນກ່ອນຈັ່ງກິນເຂົ້າເດ້ ຄັນບໍ່ໄດ້ເງິນນີ້ບໍ່ກິນເຂົ້າເນາະ. ແຕ່ມື້ນີ້ຂ້ານ້ອຍຈ້າງເພິ່ນ 1000 ກາປະນະ ເອົາເງິນໃຫ້ເພິ່ນ ເພິ່ນບໍ່ຮັບເງິນຈັ່ງຊີ້ນະ. ຂ້ານ້ອຍແຫຼະສຸດແສນຈະດີໃຈ ອັດສະຈັນໃຈເນາະ. ເມື່ອພະສຳມາສຳພຸດທະເຈົ້າໄດ້ຍິນຈັ່ງຊັ້ນແລ້ວ ເພິ່ນກໍເລີຍກ່າວພຸດທະພົດຂຶ້ນມາເນາະ ຄາຖາໜຶ່ງ ມີເນື້ອຫາໃຈຄວາມວ່າ ປັດຖະວາຍາ ເອກະຣັດເສນະ ສັກຄັດສະຄະມະເນນະວາ ສັບພະໂລກາທິປັດເຈນະ ໂສຕາປັດຕິພະລັງວະລັງ ເນາະ. ແປເປັນພາສາລາວວ່າ ໂສດາປັດຕິຜົນປະເສີດກວ່າຄວາມເປັນພະເຈົ້າຈັກກະພັດຜູ້ເປັນໃຫຍ່ໃນແຜ່ນດິນ, ປະເສີດກວ່າການໄປເກີດຢູ່ສວງສະຫວັນ, ປະເສີດກວ່າການເປັນໃຫຍ່ໃນໂລກທັງປວງເນາະ. ຕອນນີ້ລູກຊາຍຂອງທ່ານອະນາຖະປິນດິກະເສດຖີໄດ້ຟັງເທດຟັງທຳຈາກພະສຳມາສຳພຸດທະເຈົ້າ ແລະ ບັນລຸເປັນພະໂສດາບັນແລ້ວ. ຢ່າວ່າແຕ່ເງິນ 1000 ກາປະນະເນາະ, ຕໍ່ໃຫ້ເອົາແຜ່ນດິນມາໃຫ້ ຄຸນຄ່ານັ້ນກໍບໍ່ທຽບເທົ່າກັບການບັນລຸໂສດາປັດຕິຜົນໄດ້ເນາະ. ການເປັນພະໂສດາບັນນີ້ນະ ຫຼືວ່າບັນລຸໂສດາປັດຕິຜົນນີ້ນະ ປະເສີດກວ່າຄວາມເປັນພະເຈົ້າຈັກກະພັດຈັ່ງໃດ? ເຮົາຮູ້ຈັກບໍ່ ແມ່ຕູ້ວ່າພະເຈົ້າຈັກກະພັດເປັນໃຜ? ແມ່ຕູ້ຂາວທາງໜ້າ ເຄີຍຮູ້ຈັກ ເຄີຍໄດ້ຍິນຂ່າວພະເຈົ້າຈັກກະພັດບໍ່ ວ່າເພິ່ນເປັນຜູ້ໃດ ເປັນຈັ່ງໃດເນາະ? ບາງເທື່ອເຮົາອາດຈະໄດ້ຍິນໄດ້ຟັງເນາະ ແຕ່ວ່າມັນບໍ່ແມ່ນເດ້. ຄືທຸກມື້ນີ້ນະ ຖ້າເຮົາໄດ້ອ່ານຂ່າວ ເຮົາກໍຈະໄດ້ຍິນຢູ່ແລ້ວຄຳວ່າ ເຈົ້າຈັກກະພັດ ເຈົ້າຈັກກະພັດຫັ້ນນະ. ຄົນຮຽນປະຫວັດສາດຄຸ້ນຊິຕາຍ ປະຫວັດສາດລາວນະ ເຂົາຂຽນໃສ່ນະ ຈັກກະພັດອາເມລິກາ ຈັກກະພັດອາເມລິກາ ເຄີຍໄດ້ຍິນຢູ່ບໍ່? ຮະ? ເຂົາເຈົ້າເອົາໄປໃສ່ຊື່ໆເນາະ ແຕ່ວ່າຄວາມໝາຍແລ້ວບໍ່ໄດ້ແມ່ນເດ້. ຈັກກະພັດອາເມລິກາເນາະ ຈັກກະພັດຍີ່ປຸ່ນ ຈັກກະພັດມົງໂກ ຊີ້ນະ ເຂົາເຈົ້າເວົ້າຊື່ໆ ແຕ່ຄວາມຈິງແລ້ວບໍ່ແມ່ນ. ພະເຈົ້າຈັກກະພັດນີ້ ໂດຍທຳນະ ເປັນພະເຈົ້າປົກຄອງແຜ່ນດິນ ມີມະຫາສະໝຸດທັງສີ່ເປັນຂອບເຂດ ບໍ່ໄດ້ຂ້າຟັນລັນແທງຜູ້ໃດ ເພິ່ນຊະນະໂດຍທຳ ປົກຄອງໂດຍທຳ ບໍ່ຕ້ອງມີສາດຕາ ບໍ່ຕ້ອງມີຂໍ້ລົງໂທດ. ຄົນໃນແຜ່ນດິນນັ້ນກໍເປັນຄົນມີສິນມີທຳເນາະ. ພະເຈົ້າຈັກກະພັດນີ້ເປັນຄົນທີ່ມີຮູບຮ່າງຜິວພັນໜ້າເບິ່ງໜ້າເຫຼື້ອມໃສກວ່າບຸກຄົນເຫຼົ່າອື່ນ ມີອາຍຸຍືນກວ່າບຸກຄົນເຫຼົ່າອື່ນ ສຸຂະພາບແຂງແຮງກວ່າບຸກຄົນເຫຼົ່າອື່ນ ເປັນທີ່ຮັກທີ່ພໍໃຈຂອງປວງຊົນເດ້ ຄຸນຂອງເພິ່ນຫັ້ນນະ. ແລະ ເພິ່ນຈະມີ ເອີ້ນວ່າສົມບັດປະຈຳໂຕ ກໍມີຈັກແກ້ວອັນເປັນທິບພິຊິດທົ່ວຫຼ້າທົ່ວປະຖະພີເນາະ ມີຈັກແກ້ວ ມີສັດຄູ່ບາລະມີ ສັດມົງຄົນ ມີຊ້າງແກ້ວ ມີມ້າແກ້ວ ມີສິ່ງປະດັບເປັນມົງຄົນປະຈຳໂຕພະເຈົ້າຈັກກະພັດ ຄືມະນີແກ້ວເນາະ ມີນາງແກ້ວ ມີສະຫະບໍດີແກ້ວ ມີປະລິນາຍົກແກ້ວ ເປັນບຸກຄົນຄູ່ບຸນຄູ່ບາລະມີ. ແລະ ພະເຈົ້າຈັກກະພັດນີ້ ຫຼັງຈາກແກ່ກາຍຕາຍໄປ ຈະບັງເກີດຢູ່ສຸຄະຕິໂລກສະຫວັນຊັ້ນດາວະດຶງ ມີນາງອັບສອນແວດລ້ອມເນາະ ບຳເລີໃຫ້ເພິ່ນມີຄວາມສຸກຢູ່ໃນສວນນັນທະວັນ ນີ້ນະ. ນີ້ຄືຄະຕິຂອງພະເຈົ້າຈັກກະພັດ ມີຄວາມສຸກໃນໂລກມະນຸດ ແລະ ໄປມີຄວາມສຸກຢູ່ໃນສະຫວັນເນາະ. ພະເຈົ້າຈັກກະພັດທຸກພະອົງ ຫຼັງຈາກແກ່ກາຍຕາຍໄປ ຈະຕ້ອງໄປເກີດຢູ່ສຸຄະຕິໂລກສະຫວັນຊັ້ນດາວະດຶງເທົ່ານັ້ນ ຈະບໍ່ໄປບັງເກີດຢູ່ອະບາຍຊາດນັ້ນໃດເນາະ. ແຕ່ທັງນີ້ທັງນັ້ນ ເມື່ອເບິດບຸນແລ້ວ ກໍຍັງບໍ່ພົ້ນໄປຈາກນະລົກ ບໍ່ພົ້ນໄປຈາກສັດເດຍລະສານ ບໍ່ພົ້ນຈາກເປດວິໄສ ບໍ່ພົ້ນໄປຈາກທຸກໃນວັດຕະສົງສານເນາະ. ນີ້ເປັນເຫດວ່າເປັນຫຍັງເປັນພະໂສດາບັນຈຶ່ງປະເສີດກວ່າຄວາມເປັນພະເຈົ້າຈັກກະພັດ ຜູ້ເປັນໃຫຍ່ໃນແຜ່ນດິນ. ເພາະວ່າພະໂສດາບັນນີ້ ເຖິງຈະເກີດອີກຢ່າງຫຼາຍ ແຕ່ເຈັດຊາດເປັນຢ່າງຍິ່ງເທົ່ານັ້ນ ກໍຈະທຳທີ່ສຸດທຸກໄດ້ ນີ້ນະເນາະ. ປະເສີດກວ່າການໄປເກີດຢູ່ສຸຄະຕິໂລກສະຫວັນເປັນຢ່າງໃດເນາະ? ຢ່າງທີ່ກ່າວມາ ບາງຄົນເຮັດບຸນເຮັດກຸສົນ ເຮັດບຸນຫຼາຍ ໄປເກີດຢູ່ສຸຄະຕິໂລກສະຫວັນ ເກີດຢູ່ສະຫວັນຊັ້ນຈາຕຸມະຫາລາຊິກາ ເບິດບຸນຈາກຊັ້ນຈາຕຸມະຫາລາຊິກາ ໄປເກີດຢູ່ດາວະດຶງ ເບິດຈາກດາວະດຶງ ໄປເກີດຊັ້ນຍາມາ ຊັ້ນຕຸສິຕາ ນິມມານະຣະຕີ ປະລະນິມມາມິຕະວັດສະວັດຕີ ວຽນວ່າຍຕາຍເກີດຢູ່ໃນວັດຕະສົງສານ ໃນເທວະດາຊັ້ນກາມາວະຈອນນັ້ນ ຫຼາຍພົບຫຼາຍຊາດກໍຈິງ. ແຕ່ທັງນີ້ທັງນັ້ນເນາະ ຖ້າຍັງບໍ່ບັນລຸຄຸນວິເສດເປັນພະອະລິຍະບຸກຄົນ ຫຼັງຈາກເບິດບຸນ ເບິດບາລະມີເນາະ ເບິດລິດເບິດອຳນາດ ກໍຕ້ອງບໍ່ພົ້ນຈາກນະລົກ ບໍ່ພົ້ນຈາກກຳເນີດສັດເດຍລະສານ ບໍ່ພົ້ນຈາກເປດວິໄສ ບໍ່ພົ້ນຈາກທຸກໃນວັດຕະສົງສານນະ. ເພາະສະນັ້ນ ຄວາມເປັນພະໂສດາບັນຈຶ່ງປະເສີດກວ່າເນາະ. ແລະ ພົມເດ ເພິ່ນວ່າ ແມ້ແຕ່ຄວາມເປັນພົມຜູ້ເປັນໃຫຍ່ໃນໂລກທັງປວງ ກໍບໍ່ປະເສີດສ່ຳຄວາມເປັນພະໂສດາບັນ. ພົມນີ້ເປັນຫຍັງ? ພົມເປັນສິ່ງມີຊີວິດທີ່ຍິ່ງໃຫຍ່ທີ່ປະເສີດ. ຄົນສະໄໝກ່ອນເຂົາເທີດທູນບູຊາວ່າພົມເປັນຜູ້ສ້າງ ເປັນຜູ້ເນລະມິດເນາະ ເປັນຜູ້ບັນດານ ເປັນຜູ້ຍິ່ງໃຫຍ່ເນາະ. ພົມເປັນພະເຈົ້າສ້າງທຸກສິ່ງທຸກຢ່າງ. ຄົນສະໄໝກ່ອນເຂົາເຊື່ອກັນຈັ່ງຊີ້ເນາະ. ເຂົາວ່າເບິດແຕ່ບັນດາສິ່ງທີ່ປະເສີດ ເບິດບັນດາສິ່ງທີ່ເປັນໃຫຍ່ນີ້ ມະຫາພົມນີ້ເປັນເລີດເນາະ. ແຕ່ໃນຄວາມເປັນຈິງແລ້ວ ພົມນັ້ນກໍເປັນຜູ້ຍິ່ງໃຫຍ່ແທ້ເນາະ ເປັນຜູ້ຮູ້ເຫັນເນາະ ມີຍານຢ່າງຮູ້ ຮູ້ອະດີດ ຮູ້ອະນາຄົດ ຮູ້ສັດທີ່ເກີດແລ້ວທີ່ຈະເກີດເນາະ ໃນຂອບເຂດທີ່ຍານລາວຢາກຮູ້ 1000 ຈັກກະວານນະ ລາວຮູ້ເບິດ. ເຖິງພົມຈະມີອາຍຸຍືນຍານຕັ້ງໜຶ່ງມະຫາກັບ ແຕ່ຫຼັງຈາກເບິດບຸນຈາກພົມນັ້ນ ກໍຍັງບໍ່ພົ້ນໄປຈາກນະລົກ ບໍ່ພົ້ນໄປຈາກກຳເນີດສັດເດຍລະສານ ບໍ່ພົ້ນໄປຈາກເປດວິໄສ ບໍ່ພົ້ນໄປຈາກທຸກໃນວັດຕະສົງສານ. ເພາະຫຍັງ? ເພາະວ່າເຖິງວ່າອາຍຸພົມຈະຍາວກໍຕາມ ຖ້າທຽບໃສ່ອາຍຸມະນຸດ ທຽບໃສ່ອາຍຸເທວະດາຊັ້ນກາມາວະຈອນ ແຕ່ຖ້າທຽບໃສ່ຄວາມຍາວນານໃນວັດຕະສົງສານອັນບໍ່ມີທີ່ສຸດເນາະ ອັນບຸກຄົນຕາມຮູ້ບໍ່ໄດ້ ໃນເບື້ອງຕົ້ນ ໃນເບື້ອງປາຍ ຂອງບຸກຄົນຜູ້ມີອະວິຊຊາເປັນເຄື່ອງກັນກັ້ນ ມີແຕ່ເຄື່ອງຜູກພັນ ທ່ອງທ່ຽວເລ່ລ່ອນໄປໃນສົງສານ ອາຍຸພົມກາຍເປັນເລື່ອງສັ້ນຂຶ້ນມາທັນທີເລີຍເນາະ. ເພາະສະນັ້ນ ບຸກຄົນທີ່ເປັນພະໂສດາບັນ ເຖິງເຂົາຈະເກີດຢ່າງຫຼາຍແກ່ເຈັດຊາດ ແຕ່ກໍເຮັດໃຫ້ໄປຈາກພົ້ນທຸກເນາະ ພົ້ນຈາກທຸກໃນວັດຕະສົງສານໄດ້. ເພາະສະນັ້ນ ຄວາມເປັນພະໂສດາບັນຈຶ່ງປະເສີດກວ່າຄວາມເປັນໃຫຍ່ໃນໂລກທັງປວງ ຄືມະຫາພົມນີ້ເນາະ. ແລະ ບັດນີ້ ເມື່ອເຮົາຮູ້ແລ້ວວ່າ ໂສດາປັດຕິຜົນປະເສີດກວ່າຄວາມເປັນພະເຈົ້າຈັກກະພັດ ປະເສີດກວ່າຄວາມປະເສີດຢູ່ສວງສະຫວັນ ປະເສີດກວ່າຄວາມເປັນໃຫຍ່ໃນໂລກທັງປວງ ຄືມະຫາພົມນີ້ ແລະ ຈະເຮັດໃຫ້ບັນລຸແຈ້ງໂສດາປັດຕິຜົນໄດ້ຈັ່ງໃດ? ອັນນີ້ເປັນຄຳຖາມ ເປັນໂຈດເນາະ. ແມ່ຕູ້ ເຮັດບຸນຢາກພົ້ນຈາກທຸກ ຟັງເດີ ຊິມີເວລາຖາມຄືນຢູ່ບໍ່ເນາະ? ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກ່າວແກ່ພິກຂຸທັງຫຼາຍວ່າ ຈັດຕາໂຣ ເມ ພິກຂະເວ ທຳມາ ພາວິຕາ ພະຫຸລີກະຕາ ເນາະ ໂສຕາປັດຕິຜະລະສະກິລິຍາຍະ ສັງວັດຕັນຕິ. ພິກຂຸທັງຫຼາຍ, ທຳສີ່ປະການນີ້ ອັນບຸກຄົນຈະເລີນແລ້ວ ເຮັດໃຫ້ຫຼາຍແລ້ວ ຍ່ອມກະທຳໃຫ້ແຈ້ງໂສດາປັດຕິຜົນ. ເດີແມ່ຕູ້ເນາະ. ໂອ້ ເປັນຕາມີໃຈເວົ້າຕໍ່ເນາະ, ງຶກຫົວໃຫ້ ບໍ່ໄດ້ງຶກຫົວຫຼັບຕິເນາະ, ງຶກຫົວຕອບຮັບ ຕັ້ງໃຈຟັງເນາະ. ອົງສົມເດັດພະສຳມາສຳພຸດທະເຈົ້າບອກວ່າ ທຳສີ່ປະການນີ້ ອັນບຸກຄົນເຮັດໃຫ້ຫຼາຍ ຈະເລີນໃຫ້ຫຼາຍ ຍ່ອມເປັນໄປເພື່ອກະທຳໃຫ້ແຈ້ງໂສດາປັດຕິຜົນເນາະ. ທຳສີ່ປະການນັ້ນອັນໃດ? ໜຶ່ງ ເພິ່ນບອກວ່າ ສັບປຸລິສະສັງເສໂວ ການຄົບຄ້າສະມາຄົມກັບສັບບຸລຸດ ອັນທີໜຶ່ງເດີ ຈື່ເດີ. ສອງ ສັດທຳມະສະວະນັງ ຟັງພະສັດທຳຈາກສັບບຸລຸດ. ສາມ ໂຍນິໂສມະນະສິກາໂຣ ພິຈາລະນາກະທຳໄວ້ໃນໃຈໃຫ້ຖືກຕ້ອງ, ຟັງແລ້ວຈື່ແລ້ວຈຳ ແລະ ພິຈາລະນາໃຫ້ເຂົ້າໃຈເນື້ອຄວາມຂອງທຳນັ້ນ. ສີ່ ທຳມານຸປະຕິປັນໂນເນາະ ການປະຕິບັດທຳສົມຄວນແກ່ທຳໃດ. ຄົບຄ້າສະມາຄົມກັບສັບບຸລຸດ, ຟັງພະສັດທຳຈາກເພິ່ນ, ພິຈາລະນາໃນໃຈໃຫ້ຖືກຕ້ອງເນາະ ໃຫ້ເຂົ້າໃຈເນື້ອຄວາມແຫ່ງທຳນັ້ນ ແລະ ປະຕິບັດທຳໃຫ້ສົມຄວນແກ່ທຳ ກະຈະເຮັດໃຫ້ແຈ້ງຊຶ່ງໂສດາປັດຕິຜົນ. ຕ້ອງເຮັດດຸໆ ເຮັດຫຼາຍໆໃດ໋, ບໍ່ແມ່ນມາເທື່ອດຽວແລ້ວຈ້ອຍ, ບໍ່ແມ່ນເດ້ແມ່ຕູ້. ເພິ່ນຍັງບອກແລ້ວວ່າ ເຮັດໃຫ້ຫຼາຍ ກະທຳໃຫ້ຫຼາຍ, ຄົບຄ້າສະມາຄົມກັບເພິ່ນເປັນປະຈຳດຸໆ, ຟັງພະສັດທຳດຸໆ, ພິຈາລະນາດຸໆ, ປະຕິບັດທຳສົມຄວນແກ່ທຳດຸໆເນາະ, ກໍຈະເຮັດໃຫ້ໂສດາປັດຕິຜົນນີ້ແຈ້ງໄດ້ນະ. ເມື່ອເຮົາໄດ້ຍິນໄດ້ຟັງຈັ່ງຊັ້ນແລ້ວ ກະໃຫ້ເອົາທຳສີ່ປະການນີ້ເດີ ໄປເຮັດໃຫ້ຫຼາຍ ກະທຳໃຫ້ຫຼາຍ ແລະ ໃຫ້ຮູ້ວ່າການເປັນພະໂສດາບັນນີ້ປະເສີດກວ່າຊັບສົມບັດໃນພື້ນແຜ່ນດິນໃນໂລກນີ້ນະ. ເພາະຫຍັງ? ເພາະພະເຈົ້າຈັກກະພັດເພິ່ນຄອງຄວາມເປັນໃຫຍ່ໃນໂລກນີ້ນະ, ຊັບສິນເງິນທອງທີ່ມີໃນພື້ນແຜ່ນດິນໃນໂລກນີ້ນະ ເປັນຂອງເພິ່ນເບິດເດ້ເນາະ, ລວມທັງສົມບັດທີ່ເທວະດາເນລະມິດໃຫ້ພ້ອມ ທີ່ເກີດຈາກບຸນຂອງເພິ່ນຫັ້ນນະ. ປານນັ້ນກໍຍັງບໍ່ສ່ຳໂສດາປັດຕິຜົນເນາະ, ຄວາມໄປເກີດເປັນເທວະດາຫຼາຍພົບຫຼາຍຊາດກໍຍັງບໍ່ສ່ຳ, ແມ້ແຕ່ໄປເກີດເປັນມະຫາພົມກໍຍັງບໍ່ສ່ຳ. ເພາະສະນັ້ນແລ້ວ ໃຫ້ເຮົາຮູ້ວ່າຄຸນຄ່າຂອງຄວາມເປັນພະໂສດາບັນນີ້ນະ ປະເສີດ ແລະກະທຳທີ່ຈະໃຫ້ແຈ້ງໂສດາປັດຕິຜົນ ອົງສົມເດັດພະສຳມາສຳພຸດທະເຈົ້າເພິ່ນກໍສະແດງແລ້ວ. ທີ່ເຫຼືອກໍມີແຕ່ເຮົາເຮັດຕາມເພິ່ນເທົ່ານັ້ນແຫຼະນະແມ່ຕູ້. ບໍ່ຍາກເກີນໄປຕິ? ການຄົບຄ້າສະມາຄົມກັບສັບບຸລຸດບັນດິດ ນັກປາດບັນດິດນີ້ ມັນຍາກເກີນໄປສຳລັບເຮົາບໍ່? ລຳບາກເກີນໄປບໍ່? ກໍບໍ່ເນາະ. ການຟັງທຳຈາກເພິ່ນນີ້ມັນລຳບາກໂພດບໍ່? ກໍບໍ່ໄດ້ບໍ່ເນາະ. ໂອ້ ມັນກໍເປັນຕາຢູ່ເນາະ. ແລ້ວກໍຟັງແລ້ວກໍພິຈາລະນາເນາະ, ຖ້າບໍ່ເຂົ້າໃຈກໍສອບຖາມເພິ່ນ, ສອບຖາມຄູບາອາຈານເປັນນັກປາດບັນດິດຫັ້ນນະເນາະ. ເມື່ອເຂົ້າໃຈແລ້ວເຮັດຈັ່ງໃດ? ມານອນເສີຍຢູ່ບໍ່? ເຂົ້າໃຈແລ້ວຕ້ອງປະຕິບັດໃດ໋, ປະຕິບັດດຸໆ ເຮັດໃຫ້ເປັນກິດຈະວັດປະຈຳວັນຫັ້ນນະ. ບໍ່ໝາຍຄວາມວ່າເຮັດປີລະເທື່ອ ມັນກໍບໍ່ແມ່ນເດ້ເນາະ. ມັນກໍເອີ້ນວ່າດຸໄດ້ຈັ່ງໃດລະ? ເພິ່ນຍັງບອກເດ້ ພະສຳມາສຳພຸດທະເຈົ້າ ຜູ້ເປັນນັກປາດເປັນບັນດິດ ຜູ້ເປັນສາລະຖີສອນບຸກຄົນທີ່ເປັນເລີດນະ, ຕ້ອງເຮັດດຸໆ ເຮັດຫຼາຍໆເດ້ ຈັ່ງຊິບັນລຸໄດ້. ຄືແມ່ຕູ້ທຳຄວາມສະອາດເຮືອນຊານບ້ານຊ່ອງທີ່ມັນເປື້ອນຫັ້ນນະ, ຍົກຕົວຢ່າງເນາະ ໝໍ້ຊະ ດຳໆຫັ້ນນະ, ເອົາໄປຂັດໃຫ້ມັນຂາວນະ, ແມ່ຕູ້ຂັດເທື່ອດຽວມັນຊິຂາວບໍ່? ຂັດແຈະບາດໜຶ່ງໄປແລ້ວມັນຊິຂາວບໍ່? ຂັດແລ້ວຂັດອີກ ຂັດແລ້ວຂັດອີກ ແລ້ວມັນຊິຂາວນະ ແມ່ນບໍ່? ຈິດໃຈເຮົາຄືກັນເດ້ ກິເລດໃນໃຈເຮົານະ ມັນສະສົມມາດົນກວ່າໝໍ້ອັນນັ້ນ, ໝໍ້ເຮົາຕົ້ມບໍ່ພໍເທົ່າໃດປີ ມັນຍັງດຳປານນັ້ນນະ. ໃຈເຮົາມັນສະສົມມາຈັກກີ່ພົບກີ່ຊາດແລ້ວເນາະ. ກິເລດມັນຫຼາຍ ຕ້ອງອາໄສທຳມາຂັດເກົາ ຕ້ອງເຮັດດຸໆເນາະ ຄົບຄ້າສະມາຄົມກັບສັດບຸລຸດກໍມາຫາເພິ່ນດຸໆ ຟັງເທດຟັງທຳຈາກເພິ່ນດຸໆ ພິຈາລະນາດຸໆ ປະຕິບັດທຳດຸໆ ກໍຊິບັນລຸເອງດອກເນາະ ບໍ່ບັນລຸຊາດນີ້ກໍຊາດຕໍ່ໄປເລີຍເນາະ ແນວໃດກໍຊິໄດ້ບັນລຸເນາະ ຕັ້ງຈິດຕັ້ງໃຈໄວ້. ສຸດທ້າຍນີ້ກໍຂໍອວຍໄຊໃຫ້ພອນໃຫ້ເຮົາທ່ານທັງຫຼາຍ ຈົ່ງເປັນຜູ້ມີສະຕິປັນຍາສະຫຼຽວສະຫຼາດໃນພະສັດທຳຄຳສອນຂອງພະສຳມາສຳພຸດທະເຈົ້າ ມີປັນຍານຳພາຕົນໃຫ້ພົ້ນຈາກທຸກໃນວັດຕະສົງສານເນາະ ບັນລຸມາກຜົນນິບພານໂດຍທົ່ວກັນທຸກທ່ານທຸກຄົນເທີ້ນ.